ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ຮັກໃນອົງພະຜູ້ເປັນເຈົ້າຂອງເຮົາທັງຫຼາຍ. ໃນມື້ນີ້ເຮົາຈະກັບມາສຶກສາພະຄຳຂອງພະເຈົ້າໃນຍາມເຊົ້າອີກເທື່ອໜຶ່ງ. ຂ້າພະເຈົ້າຢາກຈະມາແບ່ງປັນພະຄຳຂອງພະເຈົ້າໃຫ້ກັບພີ່ນ້ອງໄດ້ຟັງ ໃນຫົວຂໍ້ທີ່ວ່າ ການຖວາຍກຽດແດ່ພະເຈົ້າດ້ວຍຮ່າງກາຍຂອງເຮົາ. ເຊິ່ງພະຄຳຂອງພະເຈົ້າໃນມື້ນີ້ຈະມາແບ່ງປັນຢູ່ໃນພະຄຳພີ 1 ໂກລິນໂທ ບົດທີ 2 ຂໍ້ທີ 12 ຫາຂໍ້ທີ 20. ຖ້າພີ່ນ້ອງຄົນໃດມີພະຄຳຂອງພະເຈົ້າ, ຂໍເຊີນພີ່ນ້ອງທີ່ຈະເປີດໄປໃນພະຄຳຂອງພະເຈົ້າໄດ້ເລີຍເນາະ. ດຽວຂ້າພະເຈົ້າຈະອະນຸຍາດອ່ານພະຄຳຂອງພະເຈົ້າໄປດ້ວຍກັນ. ຢູ່ໃນຂໍ້ທີ 12 ໄດ້ຊົງກ່າວວ່າ, ເຮົາເຮັດທຸກສິ່ງໃດບໍ່ມີຜູ້ໃດຫ້າມ, ແຕ່ບໍ່ແມ່ນທຸກສິ່ງທີ່ເຮົາເຮັດນັ້ນຈະໃຫ້ປະໂຫຍດ. ເຮົາເຮັດທຸກສິ່ງໄດ້ບໍ່ມີຜູ້ໃດຫ້າມ, ແຕ່ເຮົາຈະບໍ່ຍອມຢູ່ໃຕ້ອຳນາດສິ່ງທັງໝົດ. ອາຫານມີໄວ້ສຳລັບທ້ອງ ແລະ ທ້ອງກໍມີໄວ້ສຳລັບອາຫານ, ແຕ່ພະເຈົ້າຈະໃຫ້ທັງສອງ ຄືທ້ອງ ແລະ ອາຫານສູນສິ້ນໄປ. ຮ່າງກາຍກໍບໍ່ໄດ້ມີໄວ້ສຳລັບການຫຼິ້ນຊູ້, ແຕ່ມີໄວ້ສຳລັບອົງພະຜູ້ເປັນເຈົ້າ ແລະ ອົງພະຜູ້ເປັນເຈົ້າມີໄວ້ສຳລັບຮ່າງກາຍ. ພະເຈົ້າໄດ້ບັນດານໃຫ້ອົງພະຜູ້ເປັນເຈົ້າເປັນຄືນມາຈາກຕາຍຢ່າງໃດ, ພະອົງກໍຈະບັນດານໃຫ້ພວກເຮົາເປັນຄືນມາຢ່າງນັ້ນໂດຍລິດອຳນາດຂອງພະອົງ. ພວກເຈົ້າບໍ່ຮູ້ບໍວ່າຮ່າງກາຍຂອງພວກເຈົ້າເປັນອະໄວຍະວະຂອງພະຄຣິດ? ຖ້າເປັນດັ່ງນັ້ນແລ້ວ, ເຮົາຈະເອົາອະໄວຍະວະຂອງພະຄຣິດເຂົ້າໄປໃນສ່ວນໃນອະໄວຍະວະຂອງຍິງແມ່ຈ້າງບໍ? ຢ່າໃຫ້ເປັນຢ່າງນັ້ນເລີຍ. ພວກເຈົ້າບໍ່ຮູ້ວ່າຄົນທີ່ຜູກພັນກັບຍິງແມ່ຈ້າງກໍເປັນຮ່າງກາຍດຽວກັນກັບນາງ? ເພາະພະເຈົ້າຊົງກ່າວວ່າ, ເຂົາທັງສອງຈະເປັນກາຍອັນດຽວ. ແຕ່ຜູ້ທີ່ຕິດພັນເຂົ້າກັບອົງພະຜູ້ເປັນເຈົ້າກໍເປັນຈິດໜຶ່ງໃຈດຽວກັບພະອົງ. ຂໍ້ທີ 18 ຈົ່ງຫຼີກເວັ້ນເສຍຈາກການຫຼິ້ນຊູ້. ຜິດບາບທຸກຢ່າງທີ່ມະນຸດເຮັດນັ້ນເປັນບາບນອກກາຍ, ແຕ່ຄົນທີ່ຫຼິ້ນຊູ້ນັ້ນກໍເຮັດຜິດບາບຕໍ່ຮ່າງກາຍຂອງຕົນເອງ. ພວກເຈົ້າບໍ່ຮູ້ບໍວ່າຮ່າງກາຍຂອງພວກເຈົ້າເປັນວິຫານຂອງພະວິນຍານບໍລິສຸດເຈົ້າ? ອົງຊົງສະຖິດຢູ່ໃນພວກເຈົ້າ, ຊຶ່ງພວກເຈົ້າໄດ້ຮັບຈາກພະເຈົ້າ. ເຈົ້າທັງຫຼາຍບໍ່ໄດ້ເປັນເຈົ້າຂອງຂອງຕົວຂອງເຈົ້າເອງ. ພະເຈົ້າໄດ້ຊົງຊື້ພວກເຈົ້າມາດ້ວຍລາຄາສູງ. ສະນັ້ນ, ຈົ່ງຖວາຍກຽດແກ່ພະເຈົ້າດ້ວຍຮ່າງກາຍຂອງຕົນ. ນີ້ຄືພະຄຳຂອງພະເຈົ້າ. ໃນພະຄຳຂອງພະເຈົ້າທີ່ເຮົາໄດ້ອ່ານໄປນີ້, ເຮົາຈະເຫັນວ່າຄຣິສຕະຈັກໂກລິນໂທຍັງມີບັນຫາຫຼາຍຢ່າງທີ່ເກີດຂຶ້ນ, ນອກຈາກບັນຫາທາງເພດ, ບັນຫາການຟ້ອງຮ້ອງກັນ, ແລ້ວຍັງມີຄຳຖາມທີ່ວ່າ ຖາມກັນວ່າ, ເອົ້າ, ເຮົາຈະໃຊ້ເສລີພາບໃນຮ່າງກາຍຂອງຕົນເອງໄດ້ບໍ່? ໃນເມື່ອມາຮູ້ຈັກກັບພະເຈົ້າແລ້ວ, ຢ່າງເຊັ່ນຢູ່ໃນຂໍ້ທີ 12 ເຮົາເຮັດທຸກສິ່ງໄດ້ໂດຍບໍ່ມີຜູ້ໃດຫ້າມ, ແຕ່ບໍ່ແມ່ນທຸກສິ່ງທີ່ເຮົາເຮັດນັ້ນຈະໃຫ້ປະໂຫຍດ. ເຮົາເຮັດທຸກສິ່ງໄດ້ບໍ່ມີຜູ້ໃດຫ້າມ, ແຕ່ເຮົາຈະບໍ່ຍອມຢູ່ໃຕ້ອຳນາດສິ່ງໃດທັງໝົດ. ນີ້ຄືສິ່ງທີ່ອາຈານເປົາໂລໄດ້ໃຫ້ຄຳສອນ ແລະ ຫຼັກການໃຫ້ກັບຜູ້ທີ່ເຊື່ອມີດັ່ງນີ້. ເຮົາຈະມາຮຽນຮູ້ນຳກັນວ່າອາຈານເປົາໂລໄດ້ເວົ້າຫຍັງແດ່ໃນພະຄຳຂອງພະເຈົ້າ ໃນ1 ໂກລິນໂທບົດທີ 6 ນີ້. ຂໍ້ທີ 1 ສິ່ງທີ່ເຮົາຈະໄດ້ຮຽນຮູ້ຄື ເພາະຮ່າງກາຍນີ້ມີເພື່ອພະເຈົ້າ. ຢູ່ໃນຂໍ້ທີ 13 ພີ່ນ້ອງສາມາດອ່ານໄປນຳກັນໄດ້. ເພາະຮ່າງກາຍນີ້ມີເພື່ອພະເຈົ້າ. ຂໍ້ທີ 13 ໄດ້ຊົງກ່າວວ່າ, ອາຫານມີໄວ້ສຳລັບທ້ອງ ແລະ ທ້ອງກໍມີໄວ້ສຳລັບອາຫານ, ແຕ່ພະເຈົ້າໃຫ້ທັງສອງ ຄືທ້ອງ ແລະ ອາຫານສູນສິ້ນໄປ. ຮ່າງກາຍບໍ່ໄດ້ມີໄວ້ສຳລັບການຫຼິ້ນຊູ້, ແຕ່ມີໄວ້ສຳລັບອົງພະຜູ້ເປັນເຈົ້າ ແລະ ອົງພະຜູ້ເປັນເຈົ້າເປັນເຈົ້າຂອງມີໄວ້ສຳລັບຮ່າງກາຍ. ພີ່ນ້ອງ, ເຮົາຈະເຫັນວ່າໃນສັງຄົມປັດຈຸບັນນີ້ ເຂົາໃຊ້ຄຳວ່າເສລີພາບ ຫຼື ສິດທິ ທີ່ມານຳໃຊ້ໃນຊີວິດຂອງມວນມະນຸດ. ເມື່ອເຮົາມີເສລີພາບແລ້ວ ຈະເຮັດຫຍັງກໍຕາມກໍໄດ້. ນີ້ຄືຄວາມຄິດໃນສັງຄົມຂອງປັດຈຸບັນນີ້. ແຕ່ໃນພະຄຳຂອງພະເຈົ້າ ໃນ ທີ່ນີ້ອາຈານເປົາໂລໄດ້ບອກກັບຜູ້ທີ່ເຊື່ອແລ້ວວ່າ ເມື່ອເຮົາມາເຊື່ອພະເຈົ້າແລ້ວ, ເຮົາບໍ່ສາມາດທີ່ຈະໃຊ້ເສລີພາບ ຫຼື ຮ່າງກາຍຂອງເຮົາໃນການກິນດື່ມ ຫຼື ໃຊ້ຮ່າງກາຍຂອງເຮົາໃນການຜິດສິນທຳ ໃນການຫຼິ້ນຊູ້ໄດ້. ພີ່ນ້ອງ, ອາຈານເປົາໂລໄດ້ສອນຢ່າງເນັ້ນໜັກ, ຢ່າງຈິງຈັງ ຕໍ່ຕ້ານຄວາມຄິດແບບນີ້ ເພື່ອບໍ່ໃຫ້ຜູ້ທີ່ເຊື່ອເຂົ້າໃຈຜິດວ່າ ເມື່ອຂ້ອຍມາເຊື່ອພະເຈົ້າແລ້ວ, ຂ້ອຍສາມາດຍັງໃຊ້ຮ່າງກາຍໂຕນີ້ໄດ້, ການຫຼິ້ນຊູ້, ການຜິດປະເພນີ ທຸກຢ່າງ. ແຕ່ເຮົາຈະເຫັນຢູ່ໃນທີ່ນີ້ວ່າ ອາຈານເປົາໂລປຽບທຽບສອງຢ່າງ. ທ້ອງມີເພື່ອອາຫານການກິນ, ແຕ່ມື້ໜຶ່ງມັນກໍຈະສູນສິ້ນໄປ, ແຕ່ຮ່າງກາຍນີ້ຍັງຈະມີອີກຍາວ. ມັນເຊື່ອມໂຍງກັບຊີວິດຝ່າຍຈິດວິນຍານ ແລະ ຈິດໃຈ, ພີ່ນ້ອງ. ຢ່າງເຊັ່ນກັບວ່າ ບ່ວງທີ່ເຮົາຕັກແກງ, ບ່ວງຈຸດປະສົງຂອງມັນມີໄວ້ເພື່ອຕັກແກງ, ບໍ່ແມ່ນມີໄວ້ເພື່ອໄປຕັກນ້ຳອາບ. ແມ່ນບໍ່ພີ່ນ້ອງ? ສະນັ້ນຮ່າງກາຍຂອງເຮົາທີ່ພະເຈົ້າໄດ້ສ້າງນີ້ ກໍມີເປົ້າໝາຍກໍເພື່ອພະເຈົ້ານັ້ນເອງ. ເຮົາຈະມີຮ່າງກາຍເດີມ ແລະ ຮ່າງກາຍໃໝ່. ຮ່າງກາຍເດີມກໍຄືຮ່າງກາຍທີ່ໃຊ້ຊີວິດຢູ່ໃນຄວາມບາບ. ແຕ່ເມື່ອເຮົາມາເຊື່ອພະເຈົ້າແລ້ວ, ເຮົາໄດ້ຮັບຮ່າງກາຍໃໝ່, ຄືຮ່າງກາຍທີ່ຖືກຊົງສ້າງຂຶ້ນມາໃໝ່ແລ້ວ, ພີ່ນ້ອງ. ສະນັ້ນ, ເຮົາບໍ່ຕ້ອງເອົາຮ່າງກາຍນີ້ໄປຫຍຸ້ງຢູ່ກັບຄວາມບາບອີກຕໍ່ໄປ. ຮ່າງກາຍນີ້ໄດ້ຖືກສ້າງຂຶ້ນມາເພື່ອພະປະສົງຂອງພະເຈົ້າ ແລະ ເພື່ອຖວາຍກຽດແດ່ພະເຈົ້າ. ນັ້ນຄືໂຕທີໜຶ່ງ ແລະ ໂຕທີສອງ. ຢູ່ໃນນີ້ບົດຮຽນໄດ້ບອກວ່າ ເພາະວ່າເຮົາຜູກພັນກັບພະເຈົ້າ. ຢູ່ໃນຂໍ້ທີ 15 ແລະ ຂໍ້ທີ 16 ໄດ້ຊົງກ່າວວ່າ ພວກເຈົ້າບໍ່ຮູ້ບໍວ່າຮ່າງກາຍຂອງພວກເຈົ້ານັ້ນເປັນອະໄວຍະວະຂອງພະຄຣິດ? ຖ້າເປັນດັ່ງນັ້ນ, ເຮົາຈະເອົາອະໄວຍະວະຂອງພະຄຣິດໄປເຂົ້າສ່ວນໃນອະໄວຍະວະຂອງຍິງແມ່ຈ້າງບໍ? ຢ່າໃຫ້ເປັນຢ່າງນັ້ນເລີຍ. ພວກເຈົ້າບໍ່ຮູ້ບໍວ່າຄົນທີ່ຜູກພັນກັບແມ່ຍິງຈ້າງກໍເປັນຮ່າງກາຍດຽວກັນກັບນາງ? ເພາະພະເຈົ້າຊົງກ່າວວ່າ ເຂົາທັງສອງຈະກາຍເປັນອັນດຽວກັນ. ຢູ່ໃນນີ້ເຮົາຈະເຫັນວ່າພະເຈົ້າໄດ້ສ້າງມະນຸດຕັ້ງແຕ່ທຳອິດວ່າພວກເຂົາຈະຖືກສ້າງເປັນຮ່າງກາຍດຽວກັນ. ໝາຍເຖິງຈິດໃຈຮ່າງກາຍຂອງພວກເຂົາຈະເປັນອັນໜຶ່ງອັນດຽວກັນ, ພີ່ນ້ອງ. ເພາະວ່າຖ້າສິ່ງນີ້ເກີດຂຶ້ນໃນຊີວິດຂອງພວກເຮົາ, ຖ້າເຮົາໄປຫຍຸ້ງກັບຄວາມບາບສິ່ງອື່ນ, ຖ້າມັນເກີດຂຶ້ນແລ້ວ, ມັນກໍສາມາດທີ່ຈະເກີດຂຶ້ນອີກ, ໂດຍສະເພາະແມ່ນຄວາມບາບ, ການຜິດສິນທຳທາງເພດ. ສະນັ້ນ, ເຮົາຈຶ່ງລະມັດລະວັງ. ພີ່ນ້ອງ, ຖ້າເຮົາຜູກພັນກັບພະເຈົ້າແລ້ວ, ເຮົາຈະເປັນອັນດຽວກັນກັບພະເຈົ້າ. ພະເຈົ້າກໍຈະເປັນອັນດຽວກັນກັບເຮົາ. ເອແມນບໍ່ພີ່ນ້ອງ? ນີ້ຄືໂຕທີສອງ, ເພາະວ່າເຮົາຜູກພັນກັບພະເຈົ້າ. ໂຕທີສາມ, ພະເຈົ້າເປັນເຈົ້າຂອງຂອງຮ່າງກາຍເຮົາ. ຢູ່ໃນຂໍ້ທີ 20 ໄດ້ຊົງກ່າວວ່າ, ພະເຈົ້າໄດ້ຊົງຊື້ພວກເຈົ້າດ້ວຍລາຄາສູງ, ສະນັ້ນ ຈົ່ງຖວາຍກຽດແດ່ພະເຈົ້າດ້ວຍຮ່າງກາຍຂອງຕົນ. ເຮົາຈະເຫັນວ່າຢູ່ໃນນີ້ ພະເຈົ້າຊື້ສິດຂອງເຮົາມາ. ພະເຈົ້າເປັນເຈົ້າຂອງໃນຊີວິດຂອງເຮົາ. ພີ່ນ້ອງ, ເຊັ່ນດຽວກັນກັບຖ້າຜູ້ຊາຍໄດ້ແຕ່ງງານກັບພັນລະຍາຂອງລາວແລ້ວ, ພັນລະຍາຂອງລາວກໍເປັນຂອງລາວ, ຈະບໍ່ສາມາດເປັນຂອງຄົນອື່ນໄດ້. ສະນັ້ນຄືເຊັ່ນດຽວກັນກັບເຮົາ, ເມື່ອພະເຈົ້າໄດ້ຊື້ເຮົາມາດ້ວຍລາຄາແພງແລ້ວ, ເຮົາກໍເປັນລູກຂອງພະເຈົ້າ. ພະອົງໄດ້ຊື້ເຮົາຈາກກຳມືຂອງມານຊາຕານ. ພະອົງໄດ້ຊື້ພວກເຮົາດ້ວຍຮ່າງກາຍຂອງພະອົງ ແລະ ດ້ວຍພະໂລຫິດຂອງພະເຈົ້າ, ດ້ວຍການສິ້ນພະຊົນຢູ່ເທິງໄມ້ກາງແຂນເພື່ອພວກເຮົາ. ເພາະຮ່າງກາຍຂອງເຮົານີ້ມີເພື່ອພະເຈົ້າ, ພີ່ນ້ອງ. ສະນັ້ນຄືພະເຈົ້າເປັນເຈົ້າຂອງຂອງພວກເຮົາ. ຢ່າໃຊ້ຮ່າງກາຍຂອງເຈົ້າໄປໃນສິ່ງທີ່ບໍ່ຖວາຍກຽດແດ່ພະເຈົ້າ. ສຳລັບພະຄຳພີໃນ 1 ໂກລິນໂທ ບົດທີ 6 ຂໍ້ທີ 12 ຫາຂໍ້ທີ 20 ນີ້ໄດ້ສອນຫຍັງແດ່ສຳລັບພວກເຮົາ? ຄື ໜຶ່ງ, ເພາະຮ່າງກາຍນີ້ມີເພື່ອພະເຈົ້າ. ເພາະຮ່າງກາຍນີ້ເຮົາຜູກພັນກັບພະເຈົ້າ. ເພາະພະເຈົ້າເປັນເຈົ້າຂອງຂອງຮ່າງກາຍນີ້. ເອແມນ. ຮ່ວມໃຈກັນອະທິຖານ. ພະເຈົ້າ, ພວກລູກຂອບໃຈທີ່ພະອົງໄດ້ຊື້ພວກລູກດ້ວຍລາຄາແພງ ແລະ ພວກລູກກໍດີໃຈທີ່ພວກລູກໄດ້ອອກຈາກກຳມືຂອງມານຊາຕານ ແລະ ໄດ້ຖວາຍກຽດຮ່າງກາຍນີ້ໃຫ້ກັບອົງພະຜູ້ເປັນເຈົ້າ. ພວກລູກຮູ້ແລ້ວວ່າຮ່າງກາຍນີ້ແມ່ນເພື່ອອົງພະຜູ້ເປັນເຈົ້າ ແລະ ຮ່າງກາຍນີ້ແມ່ນຜູກພັນຢູ່ກັບພະເຈົ້າ ແລະ ພະເຈົ້າກໍເປັນເຈົ້າຂອງຂອງຮ່າງກາຍຂອງພວກລູກ. ພວກລູກຈຶ່ງໄດ້ນ້ອມອະທິຖານໃນພະນາມອົງພະເຢຊູຄຣິດເຈົ້າ. ເອແມນ ເອແມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນໃນການທີ່ຈະຟັງພະຄຳຂອງພະເຈົ້າ. ເອແມນ.